ມາຮອດຕົ້ນຈານພີ່ນ້ອງ ດອກຈານປະຫານໃຈເພິ່ນວ່າ ເຫຼືອຕົ້ນດຽວນີ້ແຫຼະ ເຂດນີ້ ທົ່ງນີ້ພີ່ນ້ອງ ຍັງພໍໄດ້ເບິ່ງໄດ້ຍົມຢູ່. ໂອ້ ພີ່ນ້ອງເອີຍ ໂຕບັກໃຫຍ່ ໄປຢ້ານດວງ ຂຸດຢູ່ເດ້ພີ່ນ້ອງ ແຕ່ວ່າຢ້ານເດີນີ້. ໂອ້ ໜ້າຢ້ານດວງ ຂຸດ ນີ້ຈະເປັນແມ່ມັນເນາະ ກົມໆເລີຍ ຈຸດຈີຫັ້ນແຫຼະພີ່ນ້ອງ ຈຸດຈີໃຫຍ່ ທີ່ເຂົາເອີ້ນວ່າເບົ້າ ທີ່ມັນຍັງ ປະມານນີ້ພີ່ນ້ອງ 20 ປາຍໂຕ 20 ປາຍໜ່ວຍໄດ້ມື້ນີ້ ໂຕເບົ້າ ໂຕຍັງເປັນໜອນຂີ້ຫຼາຍຂະໜາດ. ໂອເຄ ບັດນີ້ພີ່ນ້ອງເອີຍ ມາພໍ້ກັນຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ນີ້ມາກັບບ່າວທອງ ວ່າຊິມາຫາຂຸດເບົ້າຄືເກົ່າພີ່ນ້ອງເອີຍ. ອາກາດມື້ນີ້ແດດຮ້ອນຂະໜາດພີ່ນ້ອງ. ມື້ນີ້ ຕອນນີ້ກໍຍັງຢູ່ຖຽງໄຮ່ຖຽງນາພີ່ນ້ອງ ນາບ່າວ ຂອງບ່າວນາເອງພີ່ນ້ອງເອີຍ. ນີ້ວ່າຊິໄປຫາເບິ່ງແຖວເຂດໂຄກພີ່ນ້ອງ ເບົ້າມັນອາດຈະໃຫຍ່ ຈະເປັນນາງແຖວໂຄກ. ຖ້າແຖວນຳກາງໄຮ່ກາງນານີ້ມັນຈະບໍ່ທັນເປັນດອກພີ່ນ້ອງເອີຍ ເພາະວ່າງົວຄວາຍມັນລົງມາຂີ້ໄວ້ໃໝ່ໆນີ້ ຄວາຍມັນຈະເຮັດໃໝ່ ມັນຈະບໍ່ຄ່ອຍເປັນປານໃດ. ບໍ່ທັນມີໂຕ ມີຢູ່ແຕ່ວ່າຍັງເປັນດົງ ບໍ່ທັນເປັນນາງ. ຊິລອງຫາເບິ່ງແຖວໂຄກແຖວເຫຼົ່າພຸ້ນແຫຼະ ມັນອາດຈະເປັນນາງໄວ້ໃນເດືອນນີ້ເນາະພີ່ນ້ອງ. ໂຕທີ່ມັນເຮັດໄວ້ແຕ່ຫົວປີ. ໂທ້ ພີ່ນ້ອງເອີຍ ແດດຮ້ອນໄດ້ເລື່ອງເລີຍມື້ນີ້. ນີ້ຄວາຍນີ້ພີ່ນ້ອງ ຢູ່ກາງນານີ້ ຄວາຍມັນຈະຍັງໃໝ່ໆແບບນີ້ເລີຍ. ນີ້ ເບິ່ງຄວາຍແບບນີ້ຍັງເປັນໂຕດ້ວງ ໂຕແກບຢູ່ ບໍ່ທັນເປັນນາງ ຄວາຍແບບນີ້ພີ່ນ້ອງເອີຍ. ກໍຊິຫາເບິ່ງຢູ່ແຖວເທິງໂຄກຫັ້ນແຫຼະ ແຖວກາງນານີ້ບໍ່ຢາກຂຸດປານໃດ. ຍາມເດືອນນີ້ບໍ່ທັນເປັນໂຕ ຄວາຍມັນແຕກ ມັນຂວດໃໝ່ໆເລີຍພີ່ນ້ອງ. ນຳຂີ້ງົວຂີ້ຄວາຍແບບນີ້ແຫຼະ. ມີຄວາຍເບົ້າ ແລ້ວກໍຄວາຍຈຸດຈີແດ່ພີ່ນ້ອງ. ໄປເບິ່ງແຖວເທິງພຸ້ນເລີຍພີ່ນ້ອງພຸ້ນ. ຫາເບິ່ງແຖວໂຄກແຖວນີ້ ທີ່ບໍ່ແມ່ນກາງນາພີ່ນ້ອງ ບ່ອນທີ່ເຂົາປະງົວປະຄວາຍຊ່ວງພຸ້ນລະ ຊ່ວງຝົນພຸ້ນລະພີ່ນ້ອງເອີຍ. ແຕ່ອັນນີ້ ອັນໂຕເບົ້າມັນອາດຊິເປັນໂຕນາງແຫຼະພີ່ນ້ອງ. ຄວາຍເກົ່າແບບນີ້. ແບບນີ້ອາດຊິເປັນໂຕເປັນນາງພີ່ນ້ອງເອີຍ. ສອງສາມຄວາຍຢູ່ຈຸດດຽວນີ້ ນີ້ພີ່ນ້ອງ ແບບນີ້ແຫຼະ ຄວາຍເກົ່າແບບນີ້. ໂອ້ ຄວາຍນີ້ອອກແລ້ວພີ່ນ້ອງ ຫູຈຸກປົງເລີຍຄວາຍນີ້. ດຽວເບິ່ງຄວາຍນີ້ພີ່ນ້ອງ ວ່າມັນຊິຍັງຢູ່ຢູ່ບໍ່ ຄວາຍມັນດົນແລ້ວ. ຊິລອງຂຸດຫູແຫຼະພີ່ນ້ອງ ຊິຫາຫູມັນເຫັນບໍ່ ທາງໃດຫູມັນເລີຍ. ຈັກ ໂອ້ ຍັງຢູ່ ໂອ້ ໂຕເປັນນາງແລ້ວບໍ່ ໂອ້ ເສຍມັນກະ ໃສ່ຊິຫາຫູບໍ່ເຫັນແລ້ວ. ການເນາະ ອັນດັບແລກໄປຫາຮູ ກຳລັງເຫັນຮູພີ່ນ້ອງ ຄືວ່າຮູມັນບໍ່ຕັນ ໃສ່ອອກ ບິດແຂງເລີຍ. ຄືບໍ່ຕັນເດ້ ມັນອອກແລ້ວບໍ່ ຄ່ອຍດົນເດ້ນະ. ວ່າຢາກອອກ ມີຄວາມສ່ຽງຂະໜາດໃດ. ຕົງໆ ໂອ້ ຂະຫຍັນອອກແລ້ວນະ. ໂອ້ ອອກແລ້ວພີ່ນ້ອງເອີຍ ໜ້າຈະບໍ່ຢູ່ ຂຸດອອກດຽວຫາຍເນາະ ຮູມັນບໍ່ຕັນ. ໄປໃສອີກ? ຕົວຕິດຕົວ ໂອ້ ບໍ່ຢູ່ພີ່ນ້ອງເອີຍ ອອກແລ້ວ. ໄປຫາເບິ່ງຄວາຍໃໝ່ພີ່ນ້ອງເອີຍ ເບິ່ງ ອອກແລ້ວ ແຕ່ວ່າຮູມັນເປັນອັນນີ້ອອກ ປົກກະຕິມັນຕັນໄປເລີຍ. ຄວາຍນີ້ເດ້ ເບິ່ງ ລອງຫາເບິ່ງຮູມັນກ່ອນ. ເອີ ຕົງດອກ. ມາຮອດຕົ້ນຈານພີ່ນ້ອງ ດອກຈານປະຫານໃຈເພິ່ນວ່າ ເຫຼືອຕົ້ນດຽວນີ້ແຫຼະ ເຂດນີ້ ທົ່ງນີ້ພີ່ນ້ອງ ຍັງພໍໄດ້ເບິ່ງໄດ້ຍົກຢູ່ ເພາະວ່າເພິ່ນບໍ່ປະ ບໍ່ປ້ຳເນາະ ຢູ່ກາງໄຮ່ກາງນາ ດອກຈານ ເພາະວ່າມັນແຖວເຂດນີ້ບໍ່ຄ່ອຍມີແລ້ວພີ່ນ້ອງ ເພິ່ນເລີຍປະໄວ້ໃຫ້ລູກໃຫ້ຫຼານເບິ່ງ ດອກຈານ ພີ່ນ້ອງ. ໝົດໃນບ້ານນີ້ກໍຍັງເຫຼືອຕົ້ນດຽວນີ້ແຫຼະ. ໄປຫາຄວາຍເບົາຕໍ່ພີ່ນ້ອງ. ໂອ້ ລົມພັດເຢັນດີ ຢູ່ໃຕ້ຮົ່ມຈານພີ່ນ້ອງເອີຍ. ໂອ້ ດອກ ລອງເບິ່ງຢູ່ກາງນາພີ່ນ້ອງເອີຍ ຂຸດແຖວໂຄກ ແຕ່ມັນອອກເບິດແລ້ວ. ຄວາຍ ຢູ່ພຸ້ນຄວາຍໜຶ່ງ ບ່າວທອງເພິ່ນວ່າເຫັນພີ່ນ້ອງ. ຕົວບັກໃຫຍ່ເດ້. ລອງຄວາຍນີ້ກ່ອນພີ່ນ້ອງ. ຊິລອງຂຸດຄວາຍນີ້ພີ່ນ້ອງ. ໂອ້ ແຕ່ຊິແຂງ ແມ່ນບໍ່? ມາເບິ່ງນີ້ມາ. ຈະແມ່ນຕົວນີ້ແຫຼະ. ຄວາຍທີສາມ ສຽກແກລັດ. ມາລຸ້ນເນາະພີ່ນ້ອງ ມາລຸ້ນເນາະພີ່ນ້ອງ ຄວາຍທີສາມເນາະ. ໂອ້ ຜ່ານໄປສອງແລ້ວ. ນີ້ກໍຄືວິທີການຫາຂອງດີໃຕ້ດິນເນາະ. ໃຕ້ດິນຫາກິນຍາກ ຂອງດີໃຕ້ດິນຫາກິນຍາກ ຍາກທີ່ຊິໄດ້ກິນ. ຂຸດບໍ່ເປັນບໍ່ໄດ້ຊ້ຳເດ້. ຫຼາຍຄົນໄດ້ກິນ. ນີ້ກະຄວາຍຈຸດຈີ ແຕ່ວ່າມັນເປັນຈຸດຈີໃຫຍ່ ຈຸດຈີຍັກ. ໂອ້ ຄືແຂງແທ້ເວີຍ ປານຄຸດຄີນ. ຢ່າລືມກົດໄລເພື່ອເປັນກຳລັງໃຈໃຫ້ແດ່ເດີ ເບິ່ງຄວາມທຸກຍາກລຳບາກ ຫາຂອງດີໃຕ້ດິນ ຫາກິນຍາກ ສ່ຳຂຸດຂີ້ຫີນ. ນັ້ນອີກແລ້ວ ໂອ້ໂຫ ເສຍ. ໂອ້ ສຸດຍອດ. ນ້ຳກາງນາ ຢາກຕົວນີ້. ຄືເລີຍ. ໂອ້ໂຫ ມາລະຍາດດີແລ້ວຈົ້າ. ເຄື່ອງຍ່າງນີ້ ເຫັນຄວາຍມັນແລ້ວພີ່ນ້ອງເອີຍ. ດຽວຖ່າຍໃຫ້ເບິ່ງ ຂຸດກ່ອນ. ເຫັນໂຫມແລ້ວພີ່ນ້ອງເອີຍ ສອດເລີຍ. ດິນອ່ອນໆ ລົງໄປຫຼຸມ. ໂອ້ ນ້ຳເດ້. ນີ້ຄືຄວາມພະຍາຍາມ. ໂອ້ ຖືກສັບ. ເຈີແລ້ວ. ຖືກສັບພີ່ນ້ອງເອີຍ. ແຖວກາງນານີ້ຂຸດໄດ້ຢູ່ ແຕ່ວ່າມັນບໍ່ທັນເປັນນາ. ມາລຸ້ນເນາະພີ່ນ້ອງ ຄວາຍນີ້ຊິໄດ້ຈັກໜ່ວຍ. ຍັງຮອດບໍ່? ຮອດແລ້ວ ແດງໂຫມ. ນີ້ ຮອດແລ້ວພີ່ນ້ອງເອີຍ. ເລິກ ຄວາຍນີ້ບໍ່ເລິກປານໃດ ພີ່ນ້ອງ ຂອງດີໃຕ້ດິນ. ນີ້ ລຸ້ນເປັນຈັກໜ່ວຍ ເຊິ່ງຈະເປັນໜ່ວຍ ເປັນກ້ອນມົນໆ ມົນໆ ພີ່ນ້ອງເອີຍ. ບ່າວນາເພິ່ນກຳລັງກວດໃຫ້. ນີ້ພີ່ນ້ອງ ຖືກສັບ. ຊິເປັນແບບນີ້ເນາະ ລັກສະນະນີ້ເນາະ. ນີ້ກໍຄືຂອງດີໃຕ້ດິນ. ເບິ່ງຍັງເປັນດວງບໍ່? ຂະຫຍັນບໍ່ມີໂຕອີກ. ມັນເປັນດວງ. ເຊົາເດ້. ເຈົ້າຢ້ານບໍ່? ຢ້ານແລ້ວເວີຍ. ໂອ້ ຕາຍແລ້ວ ຢ້ານດວງ. ທາງໃນຍັງແຫ້ງບໍ່? ກໍຍັງເປັນໜາມ ໃສ່ເບິ່ງນີ້. ໂອ້ ພີ່ນ້ອງເອີຍ ໂຕບັກໃຫຍ່ນີ້. ໄປຢ້ານດວງ. ຂຸດຢູ່ເດ້ພີ່ນ້ອງ ແຕ່ວ່າຢ້ານເດີນີ້. ໂອ້ ໜ້າຢ້ານດວງ. ຂຸດມາແລ້ວວ່າຊິເຮັດເອງ ບໍ່ໄດ້ເຮັດແລ້ວ ປະໃຫ້ໝູ່ເຮັດ. ສຸກແລ້ວຈັ່ງຫານກິນນຳເຂົາພີ່ນ້ອງເອີຍ. ຈັບເປັນໂຕແນວນີ້ບໍ່ຫານແລ້ວ. ໄປເບິ່ງພີ່ນ້ອງ ມັນວ່າຊິໄດ້ຈັກໜ່ວຍບັດນີ້. ຫາເບິ່ງໄດ້ຍາກເດ້. ຄືບໍ່ເຫັນເນາະ. ສອງ ໜ່ວຍທີສອງ. ໜ່ວຍທີສາມ. ໜ່ວຍທີສາມ. ຍາວໄປ ຍາວໄປ. ໜ່ວຍທີສາມແລ້ວ. ໜ່ວຍທີສີ່. ສີ່. ໜ່ວຍທີຫ້າ. ຫ້າ ພີ່ນ້ອງ. ມີ 10 ແລ້ວ. ຫົກ. ໜ່ວຍທີຫົກຂຶ້ນມາ. ຫຼາຍຢູ່. ເບິ່ງໄປເບິ່ງມາຄືລູກລະເບີດເນາະພີ່ນ້ອງ. ໜ່ວຍທີເຈັດແມ່ນບໍ່? ແມ່ນແລ້ວ. ເຈັດໜ່ວຍແລ້ວ. ໂອ້ ມີໂອກາດ 10 ໜ່ວຍຈັກຄວາຍນີ້. ປົກກະຕິເກົ້າເນາະ. ແປດໜ່ວຍ. ໜ່ວຍທີແປດ. ໂອ້ ແມ່ມັນຫອມເນາະ. ຈັ່ງໃດ ຍັງ ເບິດແລ້ວ. ສຳເລັດເນາະພີ່ນ້ອງ. ໃສ່ ແປດໜ່ວຍ. ອອກຢູ່ເຍົາຢູ່ເຍົາຢູ່. ນີ້ຄືລັກສະນະຕອນໂຕເນາະ ເວົ້າງ່າຍຄືບົ້ງແກບຫັ້ນແຫຼະພີ່ນ້ອງ. ຕໍ່ແຕ່ນີ້ມັນຍັງເປັນນາງມະ ເປັນດວງ ຖ້າເປັນນາງນີ້ຈະກິນແຊບເນາະພີ່ນ້ອງ. ພີ້ ເບື້ອງຂ້າງຫຼັງ. ໃສ່ຫ້ອງຢູ່ແຕ່ບໍ່ເຫັນ. ຊິປະມານນີ້ເນາະ ດຽວໄປລຸ້ນຕໍ່ໄປເນາະ ຄວາຍຕໍ່ໄປເນາະ. ສະຫຼຸບວ່າຄວາຍນີ້ໄດ້ແປດໜ່ວຍເນາະ ຍັງອີກ ບ່າວທອງເຫັນອີກຄວາຍໜຶ່ງ ມັນກໍຄື ມັນແຕກບໍ່? ໃສ່ ໂຕມ ມີແຕ່ຂີ້ ອັນນີ້ເປັນກິນ ໃສ່ຄືບໍ່ເຫັນແມງ. ແມ່ມັນພີ່ນ້ອງ. ຕອນນີ້ບ່າວນາຈົກແມ່ທັບມັນອອກມາແລ້ວເນາະ. ນີ້ຈະເປັນລັກສະນະເນາະ ກຸດຈີ່ ກຸດຈີ່ໃຫຍ່ ນີ້ຈະເປັນແມ່ມັນເນາະ. ນີ້ກໍຈະເປັນອີ່ຫຍັງເຂົາເອີ້ນ ໄຂ່ມັນເນາະ ບ່ອນວາງໄຂ່. ໜ່ວຍງາມໆເລີຍ ມົນດີ. ລົດຊາດມັນ ຄວາຍນີ້ກໍໄດ້ແປດໜ່ວຍພີ່ນ້ອງເອີຍ. ນີ້ຈະເປັນແມ່ມັນເນາະ ກົມໆເລີຍ ຈຸດຈີ່ຫັ້ນແຫຼະພີ່ນ້ອງ ຈຸດຈີ່ໃຫຍ່ ທີ່ເຂົາເອີ້ນວ່າເບົ້າ ທີ່ມັນຍັງເປັນລູກນ້ອຍເນາະ ບໍ່ທັນເປັນໂຕນີ້ ເຂົາເອີ້ນວ່າເບົ້າ. ໄປເບິ່ງຄວາຍທີສອງພີ່ນ້ອງ. ນີ້ກໍຄວາຍທີສອງພີ່ນ້ອງເອີຍ. ຄວາຍກ້ອງຈົນພູນເລີຍພີ່ນ້ອງ ຄວາຍເບົ້າ. ດຽວຊິຂຸດພີ່ນ້ອງເອີຍ ຕັ້ງກ້ອງກ່ອນຈັກບາດ ຊິຫາຮູມັນເຫັນຢູ່ບໍ່ ຮູນີ້. ເງາະແຕ່ນຳດິນ ແຂງແທ້ແຂງວ່າພີ່ນ້ອງເອີຍ. ໂອ້ ນີ້ບໍ່ຈັກຮູ ໜ້າຈະບໍ່ແມ່ນ. ມາລຸຍກັນຕໍ່ພີ່ນ້ອງ ຄວາຍທີສອງ. ໄລ່ແຕ່ຄວາຍແລກປະມານສີ່ຄວາຍເນາະ ແຕ່ວ່າຄວາຍທີ່ມັນບໍ່ຢູ່ ເອົາຄວາຍທີສີ່ເນາະ. ຄືສອງຄວາຍແລກມັນຫາຍແຫຼະ ມັນອອກແຫຼະ. ມາລຸ້ນຄວາຍນີ້ວ່າຊິໄດ້ຈັກໜ່ວຍ. Let's go. ເອີ ຄືບໍ່ເຫັນເນາະ. ໂອ້ ນີ້ມັນຕັນຕະກີ້ເນາະ. ແມ່ນບໍ່ວະ? ມັນໄປທາງໃດ? ທາງນີ້. ສຸດຍອດຄວາມແຂງ. ເຫັນບໍ່ກ້ອງເຂົາເລີຍ? ເຫັນ ເຫັນ. ນີ້ແຫຼະເປັນຄວາຍທີ່ສວຍງາມ. ຮອດແລ້ວພີ່ນ້ອງເອີຍ. ໂອ້ ແຂງເວີຍ. ກໍບໍ່ຕື້ນ ແລະກໍບໍ່ເລິກພີ່ນ້ອງເອີຍ ທໍ່ແຕ່ວ່າດິນມັນແຂງ ຂຸດຍາກ. ສັບຢູ່ບໍ່ຈັກ. ວຍແລກ ໜ່ວຍທີໜຶ່ງ. ຄືບໍ່ເຫັນໂຕ ໂຕແຕກ. ສອງ ແຕກ ໂຕມັນຢູ່ໃສ? ໜ່ວຍສອງແຕກ ໜ່ວຍທີສາມ ສາມ ສີ່ ສີ່ ນີ້ຫາຊ້ຳກິນເວັນເນາະ. ນີ້ ຫ້າ ໜ່ວຍທີຫ້າ ຫົກ ຫົກ ເຈັດ ແມ່ມັນ ໂອ້ ນ້ອຍເນາະໂຕນີ້. ເອີ ເນາະ ແມ່ນ້ອຍ ອັນນັ້ນກໍນ້ອຍເນາະ. ວ່າຕິ ນີ້ແຫຼະພີ່ນ້ອງ ຂອງດີໃຕ້ດິນ ຫາກິນເອງໄດ້. ໜ່ວຍແຕກບໍ່ມີໂຕເວີຍ. ສະຫຼຸບມື້ນີ້ໄດ້ໜ້ອຍເນາະ ເຈັດໜ່ວຍພີ່ນ້ອງ ໄດ້ ເຈັດໜ່ວຍຄວາຍນີ້ພີ່ນ້ອງເອີຍ. ສ່ຳວ່າຫົກໜ່ວຍແລ້ວ ໂຕໜຶ່ງມັນ ຂຸດແລ້ວຖົມໃຫ້ເຂົາພີ່ນ້ອງເອີຍ ຈະໄດ້ເຂົາດ່າເດ້. ຂຸດໄຮ່ຂຸດນາເຂົາເປັນຫຼຸມເປັນຮູແນ່. ຂຸດເບິດເດ້ລາວນາ. ນີ້ ໂອ້ ໃສ່ໃຈຄົນລາວທັງປະເທດ. ຄວາຍນີ້ກໍສະຫຼຸບໄດ້ເຈັດໜ່ວຍພີ່ນ້ອງເອີຍ. ໜ່ວຍນີ້ແຕກບໍ່ເຫັນໂຕ ເຫຼືອຫົກໜ່ວຍນະ. ບໍ່ໃຫຍ່ປານໃດຄວາຍນີ້ພີ່ນ້ອງເອີຍ. ແມ່ມັນໂຕນ້ອຍ ໜ່ວຍມັນກໍຊິບໍ່ໃຫຍ່ເນາະ ໜ່ວຍນ້ອຍເນາະ. ເກັບເອົາເລີຍ. ໂທ້ ແດດຮ້ອນຂະໜາດ. ນ້ອງເອີຍ ຄວາຍທີສາມຢູ່ກາງນາຄືເກົ່າພີ່ນ້ອງ. ຊິຂຸດເອົາຄວາຍດຽວນີ້ກໍພໍແລ້ວພີ່ນ້ອງເອີຍ. ຫິວ ນີ້ 1 ໂມງ 2 ໂມງແລ້ວ. ໄປພີ່ນ້ອງ ດຽວຂຸດແລ້ວຊິຖ່າຍໃຫ້ເບິ່ງພີ່ນ້ອງເອີຍ. ຄວາຍທີສາມນີ້ ເພາະວ່າແດດຮ້ອນອີ່ຫຼີ ທາງກ້ອງກໍມັນຮ້ອນແຮງ ຊິຖ່າຍໃຫ້ເບິ່ງບໍ່ໄດ້ຕອນຂຸດພີ່ນ້ອງ. ແດດຮ້ອນແທ້ຮ້ອນວ່າ. ໄປ ດຽວຂຸດກ່ອນພີ່ນ້ອງເອີຍ ແລ້ວຊິຖ່າຍໃຫ້ເບິ່ງຕອນຮອດເນາະ. ຮອດແລ້ວ ໃຫຍ່ ສອງ ເອີ ແມ່ມັນຕື່ນແລ້ວ. ສາມ ຄືຖົມຄັກແທ້ຕອນນີ້. ເລິກເດ້ ແມ່ນເລີຍ. ສີ່ ຫ້າ ໃສ່ຫວາ ດິນຖົມຫຼາຍນີ້. ຄືບໍ່ເຫັນເລີຍ. ແຕກເດ້ ດິນຖົມຄັກອີ່ຫຼີ ແຕກເບິດເລີຍ. ຈັກໜ່ວຍລະ ຫົກ ແມ່ນເນາະ ຖົມ ຄ່ອຍເລິກ. ໂອ້ ຄວາມເລິກ ໂອ້ ຄວາຍນີ້ໂພດເວີຍ. ຈົກຈົນຊິບໍ່ເຖິງ. ຈັກໜ່ວຍລະ? ຄົບເລີຍ ຈັກໜ່ວຍເລີຍ ເບິ່ງ ສອງ ສີ່ ຫົກ ແປດ ເກົ້າໜ່ວຍ ເບິດລະ. ໂອ້ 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 ຈົງໂປ່ງ ພີ່ນ້ອງເອີຍ ເລິກແທ້ກວ່າ. ໂອ້ ສຳເລັດເນາະ. ຄວາຍນີ້ໄດ້ເກົ້າໜ່ວຍພີ່ນ້ອງ ຫຼາຍຄວາຍນີ້ ໜອງ 10 ເລີຍ ເກົ້າໜ່ວຍ. ໄປ ບາດນີ້ ມາເບິ່ງພີ່ນ້ອງ ບ່າວທອງເພິ່ນລ້າງໂຕເບົ້າພີ່ນ້ອງເອີຍ. ຊິເຮັດຕີ ນີ້ແຫຼະພີ່ນ້ອງ ໂຕມັນຊິປະມານນີ້ເນາະ. ມັນຍັງເປັນດວງ ບໍ່ທັນເປັນນາງ ຂີ້ມັນກໍຈະຫຼາຍພີ່ນ້ອງເອີຍ. ແດກຂີ້ມັນມັງ. ຈັກເດືອນໄດ້ເປັນນາງ ໂຕນີ້ຕັນຊື່ ໆ ບໍ່ມີໂຕ. ໂອ້ຍ ຄົນກະເພກ. ຊິເຮັດ ໂອ້ ເຈົ້າອັນນີ້ ແຮງຢ້ານກໍແຮງຫຼອກກັນນະພີ່ນ້ອງເອີຍ. ເອົາຂີ້ມັນອອກ ຊິບໍ່ເຫຼືອແຕ່ໜັງມັນບໍ່? ເຫັດຫຼາຍ. ນີ້ ປະມານນີ້ພີ່ນ້ອງ 20 ປາຍໂຕ 20 ປາຍໜ່ວຍໄດ້ມື້ນີ້. ໂຕເບົ້າ ໂຕຍັງເປັນໜອນ ຂີ້ຫຼາຍຂະໜາດ ເບິ່ງຈົນດຳພີ່ນ້ອງເອີຍ. ຖ້າໂຕໃດມັນເປັນນາງຂາວ ມີແຕ່ນ້ຳມັນມັນ. ໃຫ້ບ່າວທອງສັງຫານ ບ່າວນາບໍ່ຫານຈັບຊ້ຳພີ່ນ້ອງເອີຍ ຫານແຕ່ກິນຢ່າງດຽວ ບໍ່ຫານຈັບ. ແນວບໍ່ໃຫ້ຢ້ານ ບໍ່ຢ້ານ. ໄດ້ສາມຄວາຍພີ່ນ້ອງ 20 ປາຍໜ່ວຍ ນີ້ແມ່ມັນສາມໂຕ ຈູ້ຈີ້ ຈູ້ຈີ້ ຈູ້ຈີ້ຢູ່. ສຳເລັດແລ້ວເລື່ອງນີ້. ຫຼາຍແຕ່ຂີ້ອັນພີ່ນ້ອງເອີຍ ເພາະວ່າຕອນເປັນນາງ ໄດ້ເບິດໂຕເນາະ. ໂອເຄເນາະພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະພີ່ນ້ອງເນາະ ເອົາໄວ້ເບິ່ງຄລິບໜ້າຄລິບຕໍ່ໄປພີ່ນ້ອງເອີຍ. ເກັບຜັກອັນນັ້ນເດີ ເຫັນບໍ່? ບົວ ຜັກບົວ ຜັກອີ່ຫຍັງອີກ? ແພ້ວ ຜັກບົວ ຜັກແພ້ວ ບໍ່ແມ່ນນະ ຕູ ຜັກອີ່ຕູ ນັ້ນແຫຼະ. ໝົດສ່ຳນັ້ນ ຫົວຜັກບໍ່ເອົາບໍ່? ໄປພີ່ນ້ອງ ຄລິບນີ້ກໍຈົບພຽງເທົ່ານີ້ເນາະ ໄວ້ເບິ່ງຄລິບໜ້າຄລິບຕໍ່ໄປ. ຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ.